ບເອົາຄວາມປອດໄພກ່ອນພີ່ນ້ອງ ລັອກ 100,000 ນະພີ່ນ້ອງເນາະ. 200,000 ພີ່ນ້ອງ ອັນນີ້ກະບໍ່ຮອດອາທິດເນາະພີ່ນ້ອງເນາະ ບໍ່ຮອດອາທິດພີ່ນ້ອງ ກະປະມານສາມ ສີ່ ຫ້າ ຫົກມື້ນີ້ແຫຼະພີ່ນ້ອງ ດົນໆ ຈັກໜ້ອຍພີ່ນ້ອງ ກວ່າຢູ່ພີ່ນ້ອງ ດົນຢູ່ ແຕ່ນ້ອງໃຈກະນັບບໍ່ໄດ້ເນາະ ພີ່ນ້ອງ ໜຶ່ງ ສອງ ສາມ ພີ່ນ້ອງເນາະ. ສີ່ເນາະພີ່ນ້ອງ ສີ່ ຫ້າເນາະພີ່ນ້ອງ ຫົກເນາະພີ່ນ້ອງ ໄດ້ປະມານ 600,000 ພີ່ນ້ອງ. ນີ້ພີ່ນ້ອງ ມີ 50,000 ອີກ 600,000 ພີ່ນ້ອງ 650,000 ກີບພີ່ນ້ອງ ເງິນໄທກໍປະມານ 1,000 ກວ່າບາດພີ່ນ້ອງ. ກາບສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ໝູ່ສູ່ຄົນ ຍິນດີຕ້ອນຮັບສູ່ຊ່ອງນ້ອງສົມໃຈຄືເກົ່າ. ມື້ນີ້ນ້ອງໃຈກະໂອມເງິນນະພີ່ນ້ອງເນາະ ຄົບເປັນປະມານອາທິດໜຶ່ງແລ້ວເນາະພີ່ນ້ອງເນາະ. ກະໄດ້ເທົ່າໃດພີ່ນ້ອງ ມາລຸ້ນນຳກັນເນາະພີ່ນ້ອງເນາະ. ພ້ອມແລ້ວໄປກັນເລີຍພີ່ນ້ອງ ຊິຊື້ເຂົ້າສານເນາະພີ່ນ້ອງເນາະ. ເຂົ້າສານນ້ອງໃຈກໍໝົດແລ້ວ ພາມາແຕ່ວຽກເລີຍພີ່ນ້ອງ ເປັນໄຂ້ເນາະພີ່ນ້ອງເນາະ ເປັນໄຂ້ບ່ອນຄໍພີ່ນ້ອງ. ນ້ອງໃຈເຮັດວຽກໜັກເນາະພີ່ນ້ອງ ວຽກໜັກໆໜ້ອຍໜຶ່ງພີ່ນ້ອງ ແບກຂອງພີ່ນ້ອງ ແລ້ວກະມັນເຈັບບ່ອນນີ້ແຫຼະ ມັນຂຶ້ນໄຂ້ເນາະໜ້ອຍໜຶ່ງພີ່ນ້ອງ. ນີ້ຫາກໍມາເຮັດວຽກພີ່ນ້ອງ ເປັນໄຂ້ໜຶ່ງ ເຮົາກໍມາເຮັດວຽກເລີຍ. ໃຊ່ວ່າແປງບໍ່ເຫັນເລີຍເນາະພີ່ນ້ອງ ບໍ່ເຫັນຮອດແປງເນາະ. ເຮົາມາຄັນໜຶ່ງ ເຮົາເອົາຂຶ້ນນະພີ່ນ້ອງ ໄດ້ເທົ່າໃດເນາະ. ເງິນທີ່ວັນນີ້ຍັງບໍ່ໄດ້ເອົາເດີພີ່ນ້ອງ ສ່ວນເງິນອາທິດ ຄົບອາທິດໜຶ່ງ ເອົາແລ້ວພີ່ນ້ອງ ໂອມແລ້ວ ໄປພີ່ນ້ອງ ໄປເບິ່ງກັນເລີຍ. ໄດ້ເອົາເງິນກໍ ພີ່ນ້ອງ ນ້ອງໃຈຊ້ອນມ້ຽນເນາະພີ່ນ້ອງເນາະ ເງິນນ້ຳໃຈເນາະພີ່ນ້ອງ ຢ້ານເຂົາເອົາເນາະ. ນ້ອງໃຈເຮັດວຽກໜັກເນາະພີ່ນ້ອງ ຢ້ານເຂົາເອົາ ເຮົາໄປບໍ່ໄດ້ຢູ່ເຮືອນເນາະພີ່ນ້ອງ ເຮົາໄປຕະຫຼອດພີ່ນ້ອງ ໄປຕະຫຼອດຢູ່ນັ້ນພີ່ນ້ອງ. ໃສ່ນີ້ເລີຍພີ່ນ້ອງ ໃສ່ໃນກ່ອງພີ່ນ້ອງ ລຶກລັບແມ່ງອີ່ຫຼີ. ເຮົາບໍ່ໄດ້ຢູ່ເຮືອນນະພີ່ນ້ອງ ເຮົາກໍຕ້ອງເອົາໄວ້ໃຫ້ມັນດີໆພີ່ນ້ອງ. ມີແຕ່ແມ່ຢູ່ເຮືອນ ແມ່ກໍເພິ່ນໄປເຮັດວຽກຄືກັນເນາະພີ່ນ້ອງ. ນີ້ພີ່ນ້ອງ ມີກ່ອງອີກ ນີ້ ເງິນທີ່ນ້ອງໃຈຊ້ອນພີ່ນ້ອງ. ແລ້ວທີ່ນ້ອງ ເນາະ ກົງຕົກເນາະ ປະມານນີ້ເງິນເຮົາເນາະ. ໝົດແລ້ວບໍ່ເນາະພີ່ນ້ອງ ເບິ່ງກ່ອນ. ແລ້ວເນາະ ນີ້ພີ່ນ້ອງ ປະມານນີ້ແຫຼະພີ່ນ້ອງ. ເງິນນີ້ກໍທັງໃຊ້ຈ່າຍນຳພີ່ນ້ອງ ຄັນບໍ່ໄດ້ໃຊ້ຈ່າຍພີ່ນ້ອງກໍໄດ້ແລ້ວພີ່ນ້ອງ ປະມານ 2,000 ພີ່ນ້ອງ. ອັນນີ້ໃຊ້ຈ່າຍທັງເກືອ ແປ້ງນົວພີ່ນ້ອງ ແລ້ວກໍທັງແບບຄ່າໄຟຄ່ານ້ຳພີ່ນ້ອງ ກໍເປັນເງິນທີ່ນ້ອງໄດ້ເຮັດວຽກນີ້ແຫຼະໝົດພີ່ນ້ອງ. ແລ້ວກໍຍັງບໍ່ໄດ້ໃຊ້ວຽກພີ່ນ້ອງ ກໍຍັງຫຼາຍຢູ່ເນາະ. ໄປໆ ພີ່ນ້ອງເນາະ ກໍເປັນເງິນທາງອັນນັ້ນນຳພີ່ນ້ອງ ແລ້ວກະເງິນແບບ ເງິນນີ້ມັນແບບໃຊ້ຈ່າຍຫຼາຍເນາະພີ່ນ້ອງເນາະ ທັງໝາກເຜັດພີ່ນ້ອງ ແປ້ງນົວ ແລ້ວກະເກືອ ນ້ຳ ໄຟພີ່ນ້ອງ ກໍຍັງນ້ອງໃຈ ແມ່ນ້ອງໃຈກໍຍັງຕິດໜີ້ວຽດພີ່ນ້ອງ. ເພິ່ນແບບ ເພິ່ນຫຍັງວະ ຢືມ ບໍ່ແມ່ນຢືມເລີຍພີ່ນ້ອງ ແບບຕິດໜີ້ນະພີ່ນ້ອງ ເລື່ອງຕິດໜີ້ ຈັກພາສາໄທເອີ້ນຫຍັງພີ່ນ້ອງ ຕິດໜີ້ພີ່ນ້ອງ ກໍປະມານ ກໍເງິນໄທກໍປະມານ 200 ນີ້ແຫຼະພີ່ນ້ອງ 200 ກວ່າບາດນະພີ່ນ້ອງ ເພິ່ນຕິດໜີ້ພີ່ນ້ອງ. ນ້ອງກໍຍັງບໍ່ໄດ້ຕິດໜີ້ຊ້ຳພີ່ນ້ອງ ກໍບໍ່ມີເວລາຕິດໜີ້ໃຫ້ແມ່ແລ້ວເນາະພີ່ນ້ອງເນາະ. ແລ້ວກໍເງິນນີ້ກໍ ຄັນຕິດໜີ້ໃຫ້ແມ່ກໍຊື້ເຂົ້າບໍ່ໄດ້ແລ້ວເນາະພີ່ນ້ອງ. ເງິນກໍປະມານນີ້ແຫຼະພີ່ນ້ອງ ດຽວເຮົານັບນຳກັນພີ່ນ້ອງເນາະ. ນ້ອງໃຈຊ້ອນຢ່າງດີພີ່ນ້ອງ ທີ່ວ່ານ້ອງໃຈມີແຕ່ຄົນຮັກພີ່ນ້ອງ ຊ່ວງນີ້ມີແຕ່ຄົນບໍ່ມີເງິນເນາະ. ນ້ອງໃຈກໍແບບເອົາຄວາມປອດໄພກ່ອນພີ່ນ້ອງ ລັອກ 100,000 ເນາະພີ່ນ້ອງເນາະ. 200,000 ພີ່ນ້ອງ. ອັນນີ້ກະມາຮອດອາທິດເນາະພີ່ນ້ອງເນາະ ມາຮອດອາທິດພີ່ນ້ອງ ກະປະມານສາມ ສີ່ ຫ້າ ຫົກມື້ນີ້ແຫຼະພີ່ນ້ອງ. ດົນໆ ຈັກແນວໃດພີ່ນ້ອງ ກວ່າຢູ່ພີ່ນ້ອງ ດົນຢູ່ ແຕ່ນ້ຳໃຈກະນັບບໍ່ໄດ້ເນາະພີ່ນ້ອງ. ໜຶ່ງ ສອງ ສາມ ພີ່ນ້ອງເນາະ. ສີ່ເນາະພີ່ນ້ອງ ສີ່ ຫ້າເນາະພີ່ນ້ອງ. ຫົກເນາະພີ່ນ້ອງ ໄດ້ປະມານ 600,000 ພີ່ນ້ອງ. ນີ້ພີ່ນ້ອງ ມີ 50,000 ອີກ 600,000 ພີ່ນ້ອງ 650,000 ກີບພີ່ນ້ອງ. ເງິນໄທກໍປະມານ 1,000 ກວ່າບາດພີ່ນ້ອງ. ພີ່ນ້ອງ ຕາມນີ້ເນາະພີ່ນ້ອງ ເງິນນ້ຳໃຈເຮັດວຽກພີ່ນ້ອງ. ເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມີເທົ່ານີ້ແຫຼະພີ່ນ້ອງ. ນ້ຳໃຈກໍໄດ້ຫາເງິນຊ່ວງນີ້ພີ່ນ້ອງ ບໍ່ຄ່ອຍຖ່າຍຄລິບໃຫ້ພີ່ນ້ອງເລີຍ. ນີ້ກໍໄດ້ວ່າເຈັບແຮງອີ່ຫຼີພີ່ນ້ອງ ມັນອັນນັ້ນບໍ່ໄດ້ ເວລານ້ຳໃຈແບກພີ່ນ້ອງ ມັນແບກມັນເຈັບເນາະພີ່ນ້ອງເນາະ. ສ່ຳນີ້ແຫຼະພີ່ນ້ອງເອີຍ ດຽວພີ່ນ້ອງຕິດຕາມຄລິບຕໍ່ໄປເບິ່ງພີ່ນ້ອງ ວ່າເງິນນ້ຳໃຈນີ້ຈະເອົາໄປຊື້ຫຍັງເນາະພີ່ນ້ອງ. ຕິດຕາມ ສຳລັບຄລິບນີ້ນ້ຳໃຈກໍຂໍລາໄປກ່ອນເນາະພີ່ນ້ອງ ບໍ່ເປັນຫຍັງຫຼາຍພີ່ນ້ອງ. ສຳລັບຄລິບນີ້ນ້ຳໃຈກໍຂໍລາໄປກ່ອນພີ່ນ້ອງ. ກໍຊ່ວງນີ້ກໍອາກາດໜາວຄືເກົ່າພີ່ນ້ອງ ເບິ່ງປາກແຕກ ນ້ຳໃຈກໍເອົາລິບນ້ອງໃບທາພີ່ນ້ອງ. ໃຫ້ພີ່ນ້ອງຝັ່ງໄທກໍດູແລຕົວເອງນຳເດີພີ່ນ້ອງ ຍາມໜາວນີ້ ນ້ຳໃຈກໍເປັນຫ່ວງໜ້ອຍໜຶ່ງພີ່ນ້ອງ ເປັນຫ່ວງຢູ່ພີ່ນ້ອງ. ແຕ່ວ່າແຕ່ພີ່ນ້ອງເປັນຫ່ວງນ້ຳໃຈຢູ່ບໍ່? ນ້ຳໃຈຄິດຮອດເດ້ພີ່ນ້ອງ ວ່າພີ່ນ້ອງຈະຄິດຮອດນ້ຳໃຈຢູ່ບໍ່? ມື້ນ້ຳໃຈກໍຖ່າຍໆ ບໍ່ບອກຄລິບ ພີ່ນ້ອງກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເດີພີ່ນ້ອງ ຂໍໂທດຫຼາຍໆເລີຍພີ່ນ້ອງເອີຍ ທີ່ບໍ່ໄດ້ເຮັດຄລິບໃຫ້ພີ່ນ້ອງເບິ່ງພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ນ້ຳໃຈຂໍລາໄປກ່ອນພີ່ນ້ອງ ຖ້ານ້ຳໃຈພູດຜິດພາດປະການໃດກໍຕ້ອງຂໍໂທດຂໍອະໄພໃນພາຍທີ່ນີ້ດ້ວຍພີ່ນ້ອງ ຄັນນ້ຳໃຈພູດຜິດພີ່ນ້ອງ. ຄລິບນ້ຳໃຈກໍຂໍລາໄປກ່ອນເນາະພີ່ນ້ອງ. ກ່ອນຊິລາ ນ້ຳໃຈກໍຝາກໃຫ້ພີ່ນ້ອງຕິດຕາມຄລິບຕໍ່ໄປວ່ານ້ຳໃຈຊິເຮັດຄລິບຫຍັງພີ່ນ້ອງ ແລ້ວກໍຝາກຕິດຕາມທາງຊ່ອງປູລິນ Channel ຄືເກົ່າພີ່ນ້ອງ ຊ່ອງປູລິນນ້ອງສົມໃຈຄືເກົ່າພີ່ນ້ອງເນາະ. ສຳລັບຄລິບນີ້ນ້ຳໃຈຂໍລາໄປກ່ອນພີ່ນ້ອງ ສະບາຍດີພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງ.